ກັບມາຄຶກຄື້ນອີກຄັ້ງກັບງານບຸນມະໂຫລານຊ່ວງເຮືອເດືອນເກົ້າ ຫໍ່ເຂົ້າປະດັບດິນ ນະຄອນຫຼວງພະບາງ. ມົນສະເໜ່ແຫ່ງການທ່ອງທ່ຽວທີ່ຍອດນິຍົມຂອງໂລກ, ດິນແດນແຫ່ງອາລິຍະທຳ, ວັດທະນະທຳທີ່ລືຊື່. ເຊິ່ງໃນປີນີ້ໄດ້ຈັດຂຶ້ນໃນລະຫວ່າງວັນທີ 24 ສິງຫາ ຫາວັນທີ 2 ກັນຍາ 2024. ໃນງານດັ່ງກ່າວ, ທ່ານຈະພົບກັບຫຼາຍກິດຈະກຳ. ວັນທີ 24 ສິງຫາ ຫາວັນທີ 2 ກັນຍາ 2024 ງານຕະຫຼາດນັດວາງສະແດງສິນຄ້າທີ່ເດີ່ນທາດຫຼວງ. ວັນທີ 27 ສິງຫາ 2024 ຊ່ວງເຮືອທີ່ຍຶງຄານບ້ານຫາດຮ່ຽນ. ວັນທີ 31 ສິງຫາ 2024 ຊ່ວງເຮືອທີ່ຍຶງດົງບ້ານສັງຄະໂລກ. ວັນທີ 1 ກັນຍາ 2024 ເລີ່ມແຕ່ເວລາ 6 ໂມງ 30 ຫາ 12 ໂມງ ແມ່ນມື້ໂລະລາດ ຫຼື ລົງຕະຫຼາດນັດແບບມວນຊົນ ຕາມເສັ້ນທາງສີສະຫວ່າງວົງ. ພິເສດ, ໃນວັນທີ 2 ກັນຍາ ເລີ່ມແຕ່ເວລາ 9 ໂມງເຊົ້າເປັນຕົ້ນໄປ, ເຊີນຊົມການແຂ່ງຂັນບຸນຊ່ວງເຮືອປະເພນີ ທີ່ຍຶງຄານນະຄອນຫຼວງພະບາງ. ຢ່າລືມຢ່າພາດ ມາຮ່ວມຊົມຮ່ວມເຊຍ ແລະ ໃຫ້ກຳລັງໃຈສີພາຍເຮືອຊ່ວງ. ມາມ່ວນໆນຳກັນເດີ້ພີ່ນ້ອງ.